ບໍ່ຄືຕອງເຫຼືອງພີ່ນ້ອງເອີຍ. ເລື່ອງຈັ່ງໃດຄືວ່າແຫຼະ ອັນໜຶ່ງຄົນບ້ານ ອັນໜຶ່ງຄົນປ່າເນາະພີ່ນ້ອງເນາະ ມັນຕ່າງກັນ. ເກັ່ງ ເກັ່ງ ເກັ່ງພໍ່ເອີຍ. ໂອ້ຍ ພີ່ນ້ອງເອີຍ ພໍດີຝົນຕົກແມ ປຽກເບິດເຮືອນ. ປຽກໝົດເລີຍເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ກໍຖືວ່າພີ່ນ້ອງເອີຍ ຫຼັງຈາກທີ່ຄລິບທີ່ແລ້ວເນາະ ທີ່ພວກເຮົາໄດ້ປ່ອຍຄລິບລົງໄປພີ່ນ້ອງ ກໍຖືວ່າມີທາງຜູ້ໃຫຍ່ໃຈດີເພິ່ນມາຊ່ວຍ. ຕອນນີ້ກໍຊິໄດ້ເກີດແທ້ໆແລ້ວເດ້ພີ່ນ້ອງເອີຍເນາະ. ສ່ວນລາຍຊື່ນັ້ນ ດຽວບ່າວບຸນນຳຈະໃຫ້ທຸກຄົນໄດ້ເບິ່ງເນາະ. ສ່ວນລາຍຊື່ທີໜຶ່ງນັ້ນ ແມ່ນແມ່ຕານເນາະພີ່ນ້ອງເນາະ. ແມ່ຕານຢູ່ທາງສະຫະລັດອາເມລິກາພີ່ນ້ອງເນາະ. ນີ້ ແມ່ຕານ ເພິ່ນສົ່ງເງິນມາຈຳນວນ 100 ຫຼຽນພີ່ນ້ອງເອີຍເນາະ ກໍຖືກຢູ່ 2 ລ້ານກວ່າກີບພີ່ນ້ອງເອີຍເນາະ. ທ່ານທີສອງນັ້ນກໍຄືທາງລຸງເທີ ສັນນະມານ ແລ້ວກະປ້າຍົງ ສັນນະມານເນາະ. ເພິ່ນຢູ່ທາງສະຫະລັດອາເມລິກາພີ່ນ້ອງເອີຍເນາະ. ອັນນີ້ລຸງເທີ ສັນນະມານ ແລ້ວກະປ້າຍົງ ສັນນະມານພີ່ນ້ອງເອີຍ. ນີ້ ນີ້ເນາະ ຮູບຂອງເພິ່ນພີ່ນ້ອງເອີຍ. ນີ້ ກໍຖືວ່າເພິ່ນສົ່ງມາຈຳນວນ 200 ຫຼຽນພີ່ນ້ອງເອີຍເນາະ. ນີ້ພີ່ນ້ອງ 200 ຫຼຽນກໍຖືກຢູ່ 4 ລ້ານປາຍກວ່າກີບ. ນີ້ພີ່ນ້ອງເອີຍ ກໍຖືກຂຶ້ນມາເປັນຢູ່ເທົ່າໃດ? ຫຼາຍເຕີບ 4 ລ້ານ ສີ່ ຫ້າ ຫົກ ເຈັດ ແປດ ແປດກວ່າລ້ານແລ້ວພີ່ນ້ອງເອີຍເນາະ. ແລ້ວກໍມີທາງ ໂດຍ ໂດຍ ປຸກເຮືອນແລ້ວ ເພິ່ນວ່າໃຫ້ນຳມາຫາມາເບິ່ງນຳແດ່ພີ່ນ້ອງເອີຍເນາະ. ໂອ້ ເພິ່ນຢາກໄດ້ນ້ຳໃຊ້ເນາະ. ກໍຖືວ່າຕອນນີ້ພວກເຮົາກໍໄດ້ທຶນໄດ້ຮອນມາຈຳນວນ 8 ລ້ານພີ່ນ້ອງເອີຍ. ປາດໂທ້ ຂອບບຸນຂອບຄຸນເດີທາງຍາພໍ່ຍາແມ່ເນາະ ທີ່ວ່າໄດ້ຊ່ວຍໄດ້ສູ້. ພີ່ນ້ອງເອີຍ ກໍມາມື້ນີ້ກໍຄືວ່າແຫຼະພີ່ນ້ອງ ຝົນຕົກພີ່ນ້ອງເອີຍເນາະ ຝົນຕົກ ມາໃນ ໂດຍ ເອົານ້ຳເຢັນມາ ເນາະ. ຄືຖືວ່າມື້ວານນີ້ພວກເຮົາກໍມາຮອດຕອນຄ່ຳແດ່ເນາະພີ່ນ້ອງ ຄ່ຳແດ່ ແລ້ວກໍເມືອ ແລ້ວຫຼັງຈາກຕື່ນຂຶ້ນມາ ກໍຫຼັງຈາກປ່ອຍຄລິບມາກໍມີ FC ເພິ່ນໄດ້ຊ່ວຍຈັ່ງຊີ້ແຫຼະ ທາງພໍ່ເທີ ສັນນະມານ ແລ້ວກໍນີ້ເນາະພີ່ນ້ອງ ພໍ່ເທີ ສັນນະມານ ແລ້ວກໍປ້າຍົງ ສັນນະມານເນາະ ຢູ່ທາງສະຫະລັດອາເມລິກາ 200 ຫຼຽນ ແລ້ວກໍນີ້ເນາະ ທາງແມ່ຕານເນາະ ຈຳນວນ 100 ຫຼຽນ ສົມທົບກັນກໍຖືກຢູ່ 8 ລ້ານປາຍແລ້ວພີ່ນ້ອງ. ຂອບຄຸນ ຂອບຄຸນ. ໄປ ເຮົາໄປເບິ່ງບ່ອນທີ່ເຮົາຈະໄປປຸກເຮືອນເນາະ. ໄປ ເຮົາເອົາຜ້າໄປໄດ້ເພາະວ່າບອກເພິ່ນແລ້ວພີ່ນ້ອງເອີຍເນາະ. ອັນນີ້ກໍເປັນແຕ່ມື້ວານແລ້ວພີ່ນ້ອງເອີຍເນາະ. ອັນນີ້ກໍຊິແມ່ນໂອ້ລົມເພິ່ນລະ ໂອ້ລົມເພິ່ນລະ ກໍຊິແມ່ນທາງໝົດເນາະ ແລ້ວກໍຊິແມ່ນອັນນີ້ໂຕທີ່ວ່າພວກເຮົາໄດ້ລົກມື້ວານນີ້. ໄດ້ເງິນເປັນທຶນເປັນຮອນແລ້ວພີ່ນ້ອງເອີຍ. ໂອ້ ດີໃຈ ດີໃຈພີ່ນ້ອງເອີຍເນາະ. ເພິ່ນກໍຊ່ວຍນີ້ ໂອ້ ເນາະ ເນາະ ຊ່ວຍກັນ. ໂອ້ ເພິ່ນກໍດີໃຈຊິໄດ້ເຮືອນພີ່ນ້ອງເອີຍ. ເພິ່ນວ່າຍັງນ້ຳເດ້ນີ້ນະ ຍັງນ້ຳບາດານ ນ້ຳປະປາພີ່ນ້ອງ. ເກີດເປັນເຮືອນໃຫ້ເພິ່ນແທ້ໆ ພີ່ນ້ອງເອີຍ. ກວ້າງຕິ ເບິ່ງ ເຂດນີ້ມັນນ້ຳເດ້ພີ່ນ້ອງເອີຍ ນ້ຳອາເມລິກາ. ອະນາໄມດີໆ ເດີພໍ່ເດີ ຫູໜວກແດ່ພີ່ນ້ອງເອີຍ. ເຮີ້ຍ ຄືມີແມງຫຍັງ? ນ້ຳອາເມລິກາ. ຈະໄດ້ໄປທາງເພິ່ນດີໆແທ້ນີ້ ຜ່ານພີ່ນ້ອງຜູ້ເຖົ້າຜູ້ແກ່. ຄືຊິວ່າເລື່ອງອັນຫ້ອງນ້ຳເດ້ພີ່ນ້ອງເອີຍ. ອັນນີ້ແຫຼະ ບ່າວບຸນນຳໄດ້ຊ່ວຍລະຊ່ວຍເລີຍແທ້ໆລະພີ່ນ້ອງເອີຍ ຊິໄດ້ລົງມືລົງຫາເຫື່ອລົງແຮງນຳຈັ່ງຊີ້ແຫຼະ. ຂອບຄຸນພໍ່ແມ່ທີ່ເປັນກຳລັງໃຈໃຫ້ ບັນດົນບັນດານໃຫ້ພໍ່ຕູ້ຊິມີຫໍມີເຮືອນພີ່ນ້ອງເອີຍເນາະ. ກວ້າງພໍແລ້ວເນາະ ອ້າຍ ສ່ຳນີ້ເນາະ. ລາວກໍບໍ່ໄດ້ຄິດຫຍັງເລີຍເດ້ເນາະ ຄືແຕ່ວ່າປຸກໝົດປີເນາະ ສ່ວນມ້າງລາວກໍມ້າງໄວ້ຊີ້ເນາະ. ເບິ່ງຄລິບທີ່ແລ້ວພີ່ນ້ອງເອີຍ ຄວາມໄວ້ເນື້ອເຊື່ອໃຈພີ່ນ້ອງເອີຍ ຊີ້ແຫຼະ. ຊິເກີດເຮືອນບໍ່ພີ່ນ້ອງເອີຍ ເກີດເຮືອນຊິມາໝົດໄດ້ ມັນກໍເກີດຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າຕໍ່ໄປນີ້ກໍຊິວ່າໄປເລາະເວົ້າເລື່ອງຊ່າງຫັ້ນພີ່ນ້ອງ ບັດນີ້ເລື່ອງຊ່າງມາແປງຫໍແປງເຮືອນ. ບໍ່ໄດ້ງາມກໍຊິຈົ່ງໄວ້ໃຫ້ເພິ່ນໄປນັ້ນ ເພິ່ນໄປຂາຍພີ່ນ້ອງເອີຍ. ບ່ອນເຮົາຝັນນີ້ບໍ່ມີຫົວແລ້ວແຫຼະ. ໂອ້ ໜາມ. ອາໄສລາດທາງ ແລ້ວກໍຜູ້ເຖົ້າຜູ້ແກ່ພີ່ນ້ອງເອີຍ ເຮົາໄດ້ມາຮອດແລ້ວກໍ ຫຼັງຈາກແລ້ວຕອນນີ້ເຮົາກໍຊິໄດ້ໄປຊື້ເບິ່ງເລື່ອງເສົາອິດພີ່ນ້ອງເອີຍ. ເລື່ອງເຮືອນແລ້ວກໍຊິວ່າເລື່ອງນ້ຳເດ້ບັດນີ້. ນີ້ລາວສຽບເອງເດ້ນີ້ ປຸກເອງເດ້ມັນ. ນ້ຳອາເມລິກາພີ່ນ້ອງ. ອັນນີ້ ໂອ້ ຮູ້ຢາກດີຢາກໄດ້ນະນີ້ ໂອ້ ກໍຊ່ວຍກັນ ໂອ້ ບໍ່ຄືຕ້ອງເລື່ອງພີ່ນ້ອງເອີຍ ເລື່ອງຈັ່ງໃດ ຄືວ່າແຫຼະ ອັນໜຶ່ງຄົນບ້ານ ອັນໜຶ່ງຄົນປ່າເນາະພີ່ນ້ອງເນາະ ມັນຕ່າງກັນ. ບາດນີ້ໄປພຸ້ນ ນີ້ກໍຈະໄດ້ເຂົ້າໄປຕື່ມໜ້ອຍໜຶ່ງກ່ອນ. ເຮົາປູກພີ້ຂຶ້ນມາຫັ້ນກໍຊິເປັນໜ້າບ້ານ ຄັນປູກຫັ້ນຂຶ້ນມາມັນຈະອັດທາງພີ່ນ້ອງເອີຍ. ເຮົາຕ້ອງເຮັດເປັນທາງນີ້ ແລ້ວກໍຫ້ອງນ້ຳເຮົາກໍໜ້າຈະເຮັດໄປທາງນີ້ເນາະ. ພ້າລາວກໍເຂົ້າດີເດ້ ລາວກໍຊ່າງລັບພ້າກໍ. ອັນນີ້ທາງອອກໝົດເລີຍເນາະພໍ່ເນາະ ນີ້ເນາະ ວ່າລະບໍ່ໄດ້ຍິນພີ່ນ້ອງເອີຍ. ລາວກໍເຂົ້າໃຈວຽກນຳເຮົາເດ້ເນາະ. ໂອ້ ຊິພາເຮັດຫຍັງໄດ໋ນີ້. ເປັນຕາຊ່ວຍແທ້ຄົນອັນນີ້ ຮູ້ເຮັດຮູ້ສ້າງນຳ ໂອ້. ເບິ່ງ ຊ່ຳນີ້ນີ້ ຍັງຫຸ່ນເນາະ ເຮົາທາງຫຸ່ນຕຶມເນາະ ໄດ້ບໍ່ອ້າຍ? ຕຶມຫຸ່ນ ເຮົານີ້ເຮົາກໍມ້າງອອກໝົດ ເຮົາທາງໄປພຸ້ນເນາະ. ທາງພຸ້ນເລີຍເນາະ. ອັນນີ້ນີ້ພໍແລ້ວບໍ່ພໍ່ ອັນນີ້ນະ? ມາ ທາງຕຶມ ທາງຕຶມໜ້ອຍໜຶ່ງນີ້ ພໍແລ້ວນີ້ ມາເບິ່ງຊັ້ນເຮົາເນາະ ເພາະອັນນີ້ມັນທາງ ເຮົາຈະປຸກຕັ້ງແຕ່ນີ້ມານີ້ ອັນນີ້ກໍເປັນເສຍຫ້ອງນ້ຳຊື່ໆນະເນາະ ຫ້ອງນ້ຳເຮືອນຄົວເນາະ ເຮືອນຄົວໂຕເກົ່າຫັ້ນ ບາງເທື່ອ ໂອ້ ແນວໃດກໍ ເທົ່ານັ້ນແຫຼະ. ພໍແລ້ວສ່ຳນີ້ເນາະ ແລ້ວບັດແຮລາວ ໃຫ້ລາວມ້ຽນ. ຊິຈຸດໄດ້ບໍ່ນີ້ ພີ່ນ້ອງເອີຍເນາະ. ຄືໄດ້ວ່າສຳເລັດໄປ ຂັ້ນຕອນທີ່ອະນາໄມໃຫ້ເພິ່ນ. ແດດກ່ອນ. ເກັ່ງ ເກັ່ງ ເກັ່ງພໍ່ເອີຍ. ໂອ້ຍ ພີ່ນ້ອງເອີຍ ພໍດີຝົນຕົກແໝ ປຽກເບິດເຮືອນ. ປຽກໝົດເລີຍເນາະ. ນີ້ພີ່ນ້ອງເອີຍ ເບິ່ງໃນເຮືອນອ້າຍ ຝົນຕົກເລີຍພີ່ນ້ອງເອີຍ. ພຸ້ນ ອັນນີ້ກໍປຽກໝົດ ອັນນີ້ກໍປຽກໝົດ ນ້ຳໄຫຼຍ້ອຍມາໝົດນຳເມື່ອກີ້ນີ້. ໂອ້ຍ ຂອບບຸນຂອບຄຸນເດີພໍ່ແມ່ ຜູ້ມີພະຄຸນທີ່ວ່າ ອັນນີ້ນີ້ກໍຊິມ້າງເອົາແຕ່ໄມ້ຊັ້ນແຫຼະພີ່ນ້ອງເອີຍ ໃຫ້ເປັນເດີ່ນໜ້າບ້ານເນາະ. ໃນໜ້າບ້ານເຮົາຈະອັດປຸກອັດນີ້ບໍ່ໄດ້. ສະໄດ ເອົາລົດມາດູດກ່ອນ. ບໍ່ດູດ ບໍ່ດູດ ພຽງລະ. ບໍ່ດູດເລີຍ ກົດເລີຍ. ຈະໃຫ້ນາຍຊ່າງ ຈະໃຫ້ນາຍຊ່າງມາເບິ່ງ ມັນພຽງລະ. ໃຫ້ນາຍຊ່າງມາເບິ່ງໃຫ້. ບໍ່ດູດເລີຍ ແຫະຫຍ້າອອກເບິດກ່ອນ. ຢາກແຫະຫຍ້າ. ໂອ້ ມັນວ່າເຮີຫຍ້າອອກໝົດກ່ອນ. ບໍ່ ແລ້ວລາວຢາກແຫະຫຍ້າມັນແປນ. ເອົາແຕ່ພໍ່ວ່າເດີ. ອັນນັ້ນລະກໍຄ່ອຍມ້ຽນໄປພຸ້ນເດີ ມ້ຽນມັນເປັນແປ້ນເດີ. ລູກກໍຊິໄດ້ໄປສັ່ງໄມ້. ແນ່ ລູກຈະໄປເອົາໄມ້ ເອົາສັງກະສີ ໃຫ້ນາຍຊ່າງເອົາມາເດີ. ເປັນມື້ອື່ນມື້ຮືເດີ. ອີ່ພໍ່ອະນາໄມຕົວນີ້ມັນແປ້ນກ່ອນເດີ. ພີ່ນ້ອງເອີຍ ໂຮບຖິ້ມເດີ ມາເຂົາຈະປຸກເດີ. ຕື່ມຊ້ຳນີ້ເຂົາມາ. ມື້ອື່ນມື້ຮືເຂົາມາເຮັດເດີ. ຕື່ມສອງມື້ເດີ. ສອງມື້. ມື້ນີ້ລະຊິໃຫ້ເຂົາອັນນັ້ນ ຊິໃຫ້ເຂົາເຈົ້າໄປເອົາອັນນັ້ນໄປໄວ້ລຸ່ມພຸ້ນເນາະ ໄວ້ລຸ່ມພຸ້ນ. ບໍ່ ຄັນມີລົດຊິງກໍເອົາໄວ້ນີ້ກໍໄດ້ ລົດຊິງຂຶ້ນເອົາໄວ້ຢູ່ໝໍ້ກໍໄດ້. ມັນລຸ່ມນັ້ນກ່ອນນະ. ມາກອງເລີຍ. ກໍວ່າ ກໍວ່າຫັ້ນແຫຼະ ຊິລົມທາງໃນບ້ານ ລົມທາງນັ້ນເພິ່ນ. ພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ຖືວ່າຄລິບນີ້ບ່າວນາວຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ພັກຜ່ອນ ແລ້ວກໍຊິໄດ້ວ່າເລື່ອງໄປຊື້ອັນເສົາຊື້ອິດເນາະ ອ້າຍເນາະ. ອິດນີ້ ປ້າ ຈະໝົດເທົ່າໃດຫື? ປະມານສ່ຳນີ້ ໂອ້ ປະມານ 200 ນະ. 200 ເດ້. ເອົາເຮັດຫ້ອງດຽວກ່ອນເນາະ ຫ້ອງດຽວອັນ ຄັນເຮັດແຕ່ບ່ອນມັນນອນແທ້ ປະມານ 100. 2 ຄູນ 3 ແມັດເດີ ເອົາ 2 ຄູນ 3 ແມັດ 2 ຄູນ 3 ແມັດ ເອົາມັນກວ້າງເດ້ ປະມານ 100 ປາຍ. ໄລ່ 200 ໃສ່ເຕັມພໍດີເລີຍບໍ? ເຮົາຈະໄດ້ກໍ່ຄານກໍ່ຫຍັງໄດ້ກໍ່. ອັນນັ້ນປະມານ 200. ເອົາກໍ່ຄານ ແລ້ວເຮົາຈະໄດ້ເທພື້ນໃຫ້ລາວເດ້. ເພີ ປະມານ 200. ມີຄົນຊ່ວຍຫຼາຍກໍຊິໄດ້ເອົາ ຈັກຫ້ອງລະ? ເອົາ ສາມຫ້ອງເລີຍ. ຫ້ອງໜຶ່ງ ຫ້ອງນອນ ອີ່ພໍ່ນອນເຮັດອັນນີ້ຫ້ອງໜຶ່ງ ອັນນີ້ກັບປ້າ. ເປັນບ່ອນກິນເຂົ້າ. ກິນເຂົ້າເຮັດກວ້າງ ແລ້ວກໍອັນນີ້ກໍ່ດີໆ ກໍ່ຂຶ້ນອັດກະແຈເຊີ ໄປທ່ຽວບໍ່ມີເພີຂຶ້ນລະບາດນີ້. ເຂົາບໍ່ລັກລະ. ລາວບໍ່ໄດ້ ລັກໄດ້ລະ. ເອົາບໍ່ໄດ້ ຄົນຂີ້ລັກຫຼາຍ. ຄົນຂີ້ລັກຫຼາຍນີ້. ນີ້ພີ່ນ້ອງເອີຍເນາະ ກໍຊິໄດ້ຊ່ວຍ ເກືອບຫາບໍ່ເຫັນໂຕມັນ ເນາະ. ນີ້ ໂອ້ ໂຈນຈະເຫັນ ເຕັງ ແຕ່ເຮົາມານີ້ກໍຍັງບໍ່ເຫັນ. ນັ້ນໆເນາະ ພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເດີ. ສຸດທ້າຍນີ້ຂອບບຸນຂອບຄຸນທາງຍາພໍ່ເນາະ ພໍ່ເທີ ຊະນະມານ ແລ້ວກໍແມ່ຍົງ ປ້າຍົງ ຊະນະມານ ແລ້ວກໍແມ່ຕານເນາະ ຢູ່ທາງສະຫະລັດອາເມລິກາ ທີ່ຊ່ວຍ ແລ້ວກໍລູກສາວຂອງເພິ່ນເນາະ ອຸປະຖຳຄ້ຳຊູກັນ ຈົນເກີດລາຍການນີ້. ຫວັງວ່າຍັງຈະມີຫຼາຍໆທ່ານທີ່ຍັງບໍ່ທັນໄດ້ເຫັນ ແລ້ວກໍຈະຮ່ວມອະນຸໂມທະນາສ້າງນຳກັນຕໍ່ເນາະ ພີ່ນ້ອງເນາະ. ເພາະວ່າຈະວ່າເລື່ອງມຸງ ວ່າເລື່ອງກໍ່ ວ່າເລື່ອງເທ ວ່າເລື່ອງຫ້ອງນ້ຳໃຫ້ເພິ່ນ ພີ່ນ້ອງເອີຍເນາະ ວ່າຕໍ່ໄປ. ຂໍໃຫ້ທຸກທ່ານນັ້ນຢູ່ດີມີແຮງ ຢູ່ມີໄຊໄປມີໂຊກ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ໄດ້ມີ ຂໍໃຫ້ອາຍຸວັນນະສຸຂະພະລະເນາະ ອາຍຸວັນໂນສຸຂັງພະລັງ ຢ່າເຈັບຢ່າເປັນ ໝັ້ນຍືນ ໝັ້ນຍືນ ຂໍໃຫ້ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ບ້ານໃຫ້ເມືອງດົນໆ ແລະ ຕະຫຼອດໄປ. ຊ່ວຍເຫຼືອພໍ່ຕູ້ໃນຄັ້ງນີ້ ຂໍໃຫ້ທຸກທ່ານນັ້ນໄດ້ກັບຄືນມາເປັນຮ້ອຍເທົ່າພັນເທົ່າດ້ວຍເຖີດເນາະ. ສາທຸ ສາທຸ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.